ເດັກໄຂ່ນ້ອຍໄປຊີ້ນີ້ ຫ້ວຍ ຢ້ານແຕ່ໄດ້ນ້ອງເທົ່ານັ້ນແລ້ວນີ້ ຮຽບຮ້ອຍບໍ່ຈັກອັນນີ້ພີ່ນ້ອງເນາະ. ໂອ້ຍ ໄປຊື້ອັນນັ້ນມາກວດບໍ່ ມື້ນີ້ເອົາບໍ່? ໂດຍ. ເຈົ້າຄິດວ່າ ບໍ່ໃສ່ແຫຼະທາງ ໂອ້ ມັນຊີ້ເດ້ເນາະ. ໂດຍ. ອັນໃສ່ນີ້ບໍ່ງາມເດ້ເນາະ. ໃສ່ມັນກໍຢ້ານຜີນະ. ມັນບໍ່ເຂົ້າກັນເດ້. ຫຍັງບາດນີ້ພີ່ນ້ອງເອີຍ ທັງເຮັດທັງຍິ້ມບາດນີ້. ຄັນເຮັດວຽກໜັກປານນີ້ນີ້ ບໍ່ແມ່ນຍິ້ມ ບໍ່ແມ່ນຫົວແລ້ວແບບນີ້ເນາະ ເມື່ອຍແລ້ວພີ່ນ້ອງເອີຍ ແຕ່ລາວຍິ້ມເນາະ. ໂອ້ຍ ບໍ່ແມ່ນແລ້ວນີ້ ກັດແຂ້ວກັດຄາງແລ້ວບາດນີ້. ເອົາເນາະ ມາຕໍ່ມາເບິ່ງນຳກັນອີກພີ່ນ້ອງເນາະ ຊ່ວງຄ່ອຍຄ່ຳລົງແລງ ຄ່ຳມືດແດ່ບໍ່ເນາະ ຖືວ່າເປັນມື້ທີສອງສຳລັບເຮົາທີ່ຕິດຕາມເນາະ ສຳລັບທາງບ້ານເຮືອນຊານຂອງທາງອາເຈືອກເນາະ ພີ່ນ້ອງເນາະ. ກຳລັງສຸມຂະມຸກຂະມຸມຢູ່ ສຳລັບທາງຕໍໄຜ່ລາວກັບພີ່ນ້ອງເນາະ. ກໍໄດ້ອີກ ຍັງເຫຼືອອີກ 20% ນະເນາະ ອີກບໍ່ຫຼວງບໍ່ຫຼາຍນະກໍແລ້ວ. ໂອ້ ໂທ້ ເອົາເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະພີ່ນ້ອງເນາະ. ຄ່ອຍຄ່ຳລົງແລງ ໜຶ້ງເຂົ້ານ້ຳຊ້ຳປາແລ້ວພີ່ນ້ອງເນາະ ຫາຢູ່ຫາກິນ ອາບນ້ຳອາບໃນແລ້ວບາດນີ້ເນາະ. ທາງອາເຈືອງນີ້ຈະວ່າຊິບໍ່ໄດ້ເຊັນອີກຊ້ຳບໍ່ຈັກນີ້ບໍ່. ເອົາ ຢູ່ດີມີແຮງເນາະ ສະບາຍດີຍາມຄ່ຳ. ທາງຊ່າງເຮົານີ້ພັກການແລ້ວເນາະ. ໂດຍ. ໂອ້ໂຫ ເສົາເຫຼືອມມາບໆແລ້ວ ຮຽບຮ້ອຍເບິດເລີຍ. ໂອ້ຍ ຄັກອີ່ຫຼໍອັນນີ້ພີ່ນ້ອງເນາະ. ເອົາ ດຽວນັ່ງເຊົາເມື່ອຍກ່ອນຈັກໜ້ອຍເນາະ ພໍດີອັນທາງວ່າບຸນເພິ່ນໄປອັນນີ້ພີ່ນ້ອງເອີຍ ແນວມາຈີ່ມາຫຍ້ຳກ່ອນເນາະ ດຽວຈັ່ງ ໂດຍ ອັນນີ້ ຄັນເຮົາປະໄວ້ເລີຍນີ້ ມັນບໍ່ດອກບໍ່ບາດນີ້ລະ? ດອກແຫຼະ. ດອກບໍ່? ໂດຍ. ຄັນຊິປະໄວ້ຄືເບິ່ງຄືບໍ່ງາມວ່າຕິ. ຄັນວ່າມັນດອກນະ ປະໄວ້ກ່ອນເປັນຫຍັງ? ໂຕນີ້ປະໄດ້ບໍ່? ໂຕນີ້ປະໄວ້ຊະ ໂຕນີ້ຄັນມັນຫ່ຽວມັນຍັງຈັ່ງສັບອອກເນາະ. ໂດຍ. ມັນເປື່ອຍ ມັນຈະຮຽບຮ້ອຍແລ້ວ. ເປັນຈັ່ງໃດ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໂດຍ. ອັນ ໄຟຍັງຈຸຢູ່ເນາະ? ໂດຍ. ເພາະວ່າ ເຂົ້າແລງບໍ່ໄດ້ໜຶ້ງ ໜຶ້ງ. ບໍ່ ໄຟນະຈຸ ອັນທາງບ່າວບຸນໄປຊື້ໜັງມາຢູ່. ໂດຍ. ມາຈີ່ຫຍ້ຳນຳກັນອີກເນາະ ບັນຍາກາດ ໂດຍ ຄືວ່າທາງນ້ອງຮັງອັນໄຂ້ຊັ້ນບໍ່? ໂດຍ ໄຂ້. ກິນແລ້ວບໍ່ຢາ? ກິນແລ້ວ. ໂອ້ຍ ເບິ່ງດີໆໄດ໋ເນາະ. ໂດຍ. ໄຂ້ເດັກໄຂ້ນ້ອຍໄປຊີ້ນີ້ ຫ້ວຍ ຢ້ານແຕ່ໄດ້ນ້ອງເທົ່ານັ້ນແລ້ວນີ້ ຮຽບຮ້ອຍບໍ່ຈັກອັນນີ້ພີ່ນ້ອງເນາະ. ໂອ້ຍ ໄປຊື້ອັນນັ້ນມາກວດບໍ່ ມື້ນີ້ເອົາບໍ່? ໂດຍ. ເຈົ້າຄິດວ່າເມຍຊິທ້ອງຢູ່ບໍ່? ຈັກແຫຼະ. ບໍ່ ຄັນວ່ານັ້ນເອົາບໍ່ ດຽວບໍ່ຊຽງຊິຊື້ແນວຕວດມາໃຫ້ມື້ອື່ນ. ໂດຍ. ຄັນຊື້ແນວມາຕວດຄັນໃຫ້ແຫຼະ ຄັນນັ້ນກໍລຸ້ນນຳກັນອີກເນາະ. ໂດຍ. ຄັນວ່າບໍ່ມີກໍແມ່ນວ່າອັນຊື້ຢາຄຸມມາກິນໄດ້ບາດນີ້ເນາະ. ໂດຍ. ເອົາ ຕາມນັ້ນແຫຼະພີ່ນ້ອງເອີຍເນາະ. ໂອ້ຍ ບໍ່ ລາວບາງຫັ້ນກໍໄຂ້ເນາະ. ໂດຍ. ໄຂ້ເດັກໄຂ້ນ້ອຍ ໄຂ້ມາຍ່ອມມາແຍ່ມນະພີ່ນ້ອງ ໄຂ້ຄືຄົນທ້ອງຄົນຫຍັງແບບປ່ວຍຫຍັງຫັ້ນນະ ແບບເຮົາກໍຮູ້ສັງເກດໄດ້ ເພາະວ່າເຮົາກໍຜ່ານປະສົບການມາແຫຼະ. ແຕ່ວ່າລາວບໍ່ໄດ້ກິນສົ້ມກິນແຊວບໍ່? ໂດຍ ບໍ່. ນ້ອງພະລັກເວລານອນນີ້ ລາວນອນກອງກົ້ນຢູ່ບໍ່? ແມ່ນ. ຮະ? ຮະ? ນອນກອງຊິບໍ່? ນອນກອງຢູ່ເທິງຜ້າຢູ່ບໍ່? ຈັກແລ້ວ. ເຈົ້າສັງເກດຢູ່ບໍ່? ນອນກາງຄືນບໍ່? ແມ່ນ ນອນຕອນໃດກໍແລ້ວແຕ່ ແບບວ່າລາວນອນ ລາວຊິກອງຂຶ້ນແບບນີ້ ກອງກົ້ນຂຶ້ນຢ່າງດຽວ ເອົາຫົວລົງລຸ່ມຊີ້. ບໍ່ແມ່ນ. ບໍ່ໄດ້ເຫັນບໍ່? ໂດຍ. ເອົາ ສະແດງວ່າບໍ່ແມ່ນຊະເນາະ. ຄັນວ່າກອງກົ້ນນັ້ນຄືວ່າກອງເອົານ້ອງ. ໂດຍ. ວ່າຊັ້ນນະ ເພິ່ນຮ້ອງນະ. ແລ້ວກໍນອນໄປ ນອນແບບປົກກະຕິແລ້ວບໍ່? ໂດຍ. ເອົາ ແມ່ນຊະເນາະ. ຖ້ານອນແບບກອງກົ້ນແລ້ວກໍຂຶ້ນ ເອົາແຕ່ກົ້ນຂຶ້ນນະແມ່ນແລ້ວພີ່ນ້ອງເອີຍເນາະ. ນ້ອງພະລັກກອງເອົານ້ອງນະ. ໂດຍ. ເອົາ ອັນໝາກຈົກເຮົາຢູ່ລະ ຈົກ ມີຢູ່ບໍ່? ໄປເອົາມາຢູ່ ດຽວບໍ່ຊຽງຊິເຄຍຖົມເສົານີ້ໃຫ້. ໂດຍ. ຊ່ອຍອອກກຳລັງກາຍກ່ອນພີ່ນ້ອງ ອອກກຳລັງກາຍຕອນແລງກ່ອນ. ເຄຍໃສ່ດິນນີ້ກ່ອນ ຊ່າງເພິ່ນວ່າຖົມໄດ້ເລີຍວ່າຊັ້ນ. ເອົາ ອັນນີ້ສຽມ ສະລົງກ່ອນ. ອຶບ ອາກາດກະໜາວ ເສື້ອແຂນຍາວຂຶ້ນມາຮອບນີ້ບັດ ເອົາ ມາໂຕດຽວ. ໂອ້ຍ ເອົາໝາກຈົກມາກໍໄດ້ ອ່ະ ຈັບນີ້ໃຫ້ບໍ່ຊຽງ. ໄປພີ່ນ້ອງເອີຍ ຖົມເລີຍເນາະ ຮ່າງກາຍກ່ອນ. ອັນນີ້ໝາກຈົກເຈົ້າບໍ່ນີ້ນະ? ໂດຍ. ຖົມນີ້ຕ້ອງຖົມເສົານີ້ກ່ອນໄດ໋ນີ້ກະເນາະ. ໂດຍ. ໂອ້ ປົກກະຕິນີ້ຕ້ອງຖົມໂຕອື່ນ ແຕ່ວ່າມາຫັນໃສ່ໂຕນີ້ເລີຍ. ນ້ອງສອນບໍ່ໄດ້ມາບໍ່? ລາວນອນຢູ່ໃນຫ້ອງ. ຫຼືວ່າອັນນ້ອງເພິ່ນໄປອັນນັ້ນບໍ່ເນາະ? ນີ້ ສະໄປ ຖົມງ່າຍເນາະ ດິນນີ້ເນາະ. ໂດຍ. ແປັບດຽວຫັ້ນນະ ແລ້ວເລີຍ. ຖົມແລ້ວ ລໍໜັງເຂັມກ່ອນນີ້ ລໍຄ້ຽວໜັງຢູ່ນີ້ ຈັກໜ້ອຍກ່ອນວ່າ. ມາແລ້ວບໍ່ ບ່າວບຸນນີ້? ເອົາ ນີ້ກໍໄດ້ແລ້ວ ນີ້ກໍເນາະ. ໂດຍ. ດຽວຈັ່ງສະໂຕນີ້ໄປອີກ. ໃຊ້ມາເບິ່ງທາງນີ້. ໃຊ້ແຕ່ບໍ່ລົມເນາະມື້ນີ້ເນາະ. ໂດຍ. ໃຊ້ມາແລ້ວບໍ່ໜັງເຮົາ? ຈູງໄຟໂລດເດ້ຊະເນາະ. ຄືບໍ່ໃຫ້ອັນລາວອອກມານັ່ງຂ້າງນອກໃນເມຍເຈົ້າ? ລູກໄຫ້ຕະຫຼອດ. ຮະ? ລູກໄຫ້ກິນນີ້. ເອົ້າ ເປັນຈັ່ງໃດຄືໄຫ້ນະ? ບໍ່ ຢ່າວ່ານັ່ງຢູ່ໃນມັນແອອັດເດ້. ໂດຍ. ມັນອັນນີ້ເນາະ ມັນ ກິນນີ້ກໍລົງເລີຍ. ຕອນແລງໃຫ້ລາວມານັ່ງຫຼິ້ນຢູ່ນີ້ກັບລູກ ປູສາດນີ້ກໍໄດ້. ໂດຍ. ຄັນວ່ານະ ຈັ່ງບໍ່ເປັນຫວັດເປັນໄອ. ດິນແດງ. ຖ້າຢູ່ມັນຖົມງ່າຍອັນນີ້ເນາະ. ດິນມັນພົງ ດິນພົງມັນຖົມງ່າຍ. ໄປມັນໄລ່ສົດເລີຍເດ້. ອ່ະ ໄດ້ແລ້ວບາດນີ້ເນາະ. ແມ່ເຈືອງຕໍ່ອີກຈັກສອງຂຸມ ເພາະວ່າຢູ່ພຸ້ນເຕັມໄດ໋. ປາດ ມາ ໂອ້ ສຸມາອອກກຳລັງກາຍດອກເນາະ. ໂດຍ. ມື້ອື່ນນີ້ຊິແມ່ນແຕ່ກົບແຕ່ໄມ້ຊ່າງເຮົາມື້ອື່ນນີ້ເນາະ. ແມ່ນ ກົບໄມ້. ມື້ຖັດໄປກໍແມ່ນຂຶ້ນໂຕນີ້ບໍ່? ແມ່ນ ໃສ່ຄາງ ໃສ່ຄາງກ່ອນເນາະ. ວ່າໄມ້ຍັງຫຼາຍແລ້ວ ມື້ນີ້ຕ້ອງກົບ ໄລ່ກົບໄມ້ໄວ້ກ່ອນ. ສອງມື້ ສອງມື້ເນາະ. ນີ້ກໍກົບມາເນາະ ແຕກເນາະ ໄມ້ຕົວນີ້ ແຕກໜ້ອຍໜຶ່ງ. ໄປ ກັບໄດ້ບັດນີ້. ເອົ້າ ບໍ່ໄດ້ນີ້ບໍ່? ບໍ່ໄດ້ລະ ລໍຄ້ຽວຈັກໜ້ອຍບໍ່? ໄດ້ແລ້ວ. ໂອ້ຍເນາະ. ບໍ່ ເມືອຊ້ຳຢູ່ເຮືອນໄດ້ ມັນຍັງ ອໍ ຍັງມີຢູ່. ໂອ້ຍເນາະ ຊະ ເອົາ ເອົາຊະເນາະ. ໂອ້ ໂດຍ ໂດຍ ເອົາຊະເນາະ ມື້ອື່ນຈັ່ງວ່າກັນເນາະ. ມື້ອື່ນຈັ່ງວ່າກັນເນາະ ຊ່າງເຮົາເມືອແລ້ວພີ່ນ້ອງ ເດີນທາງແລ້ວ. ມື້ນີ້ກະເບິ່ງນຳກັນຕັ້ງແຕ່ເຊົ້າຈົນຍັນຄ່ຳເນາະ. ເຊັງກໍບໍ່ໄດ້ອອກໄປທາງໃດເລີຍພີ່ນ້ອງເອີຍ ວົນວຽນແຕ່ຢູ່ນີ້ ເພາະວ່າເອົາລົດໄປເຊັກແດ່ ໄປເຊັກລົມລົດ ແລ້ວກໍເອົາລົດເຂົ້າໄປລ້າງແດ່ເນາະ. ຫຼັງຈາກນັ້ນກັບມານີ້ກໍຄ່ຳເລີຍ. ອັນ ປັກໄຟເຮົານີ້ປົດກ່ອນບໍ່ລະ ມີບໍ່ ປັກສຽບຢູ່? ໂດຍ ມີ ແຕ່ວ່າຊິຊື້ດອກວ່າຊິໃສ່ນີ້. ເຈົ້າສາກແບັດສາກຫຍັງກໍໄດ້ເນາະ. ໂດຍ ເປັນຫຍັງ ສາກແບັດໂທລະສັບໂທຫຍັງເຈົ້າກໍສາກໄວ້ໄດ້ໂລດ. ໂດຍ ແລ້ວ ເຢັນຢູ່ ແຕ່ວ່າກໍຊິບໍ່ປານໃດ ແຕ່ວ່າລະວັງອັນພວກອັນນີ້ແຫຼະ ຢ້ານມາດຶງມາຫຍັງ. ໄມ້ບໍ່ດີເລີຍເນາະ ທາງເບິ່ງຈັກໜ້ອຍ. ໂອ້ ເອົາ ໄດ້ແລ້ວຫັ້ນເນາະ. ເທົ່ານັ້ນ ທາງນັ້ນພຸ້ນມັນພຽງຕົວລຸ່ມພຸ້ນເນາະ. ໂດຍ ຄັກແລ້ວ ງາມເນາະ ເສົາເນາະ ກົບອອກມານີ້. ໂອ້ ແດງຕ່ອງຢູ່ ດີໆ ນີ້ເສົາກໍສົມບູນແບບດີເນາະ ອັນນີ້ເນາະ. ເອົາ ໄດ້ກະມາ ພີ່ນ້ອງເອີຍ ເນາະ ໜັງເຂື່ອນທອງດີນັ້ນ ໂອ້ FC ເພິ່ນຢາກກິນນຳ ມ່ວນກະແຊບກະດີເນາະ. ສອນເອົາໄປວຽກລາວ ສອນມາກິນໜັງນຳກັນ. ໂອ້ ພີ່ນ້ອງເນາະ ມີແຕ່ເກົ່າເດີມເນາະ ຈະໄປມາເພີ່ມເຕີມເນາະ. ເອົ້າ ນີ້ລະ ມີຄົນມາຕີໜັງໃຫ້ກິນແລ້ວບາດ. ຄັກແລ້ວຕິ ເຫຼົ້າຂາວກັບເບຍ ກັບແກ້ມບໍ່? ເນີ້ຍ ມີແຕ່ກິນແຕ່ໜັງນີ້ແຫຼະ. ກັບແກ້ມແນວຢູ່ແນວກິນ. ແຊບຄືກັນເນາະ ແຕ່ວ່າໜັງວ່າໃຫຍ່ນຸ້ມ. ຜັກເຮົາມື້ນີ້ບໍ່ໄດ້ຫົດບໍ່ນ້ອງມື້ນີ້? ນ້ຳບົດເບິດບໍ່? ຍັງຢູ່ນະ. ເອີ ຫາກຄັນວ່າມັນຊຸ່ມແລ້ວບໍ່ຫົດກໍໄດ້. ມະເຂືອເປັນໝາກແລ້ວເນາະ. ໂດຍ ໂອ້ ມັນກົກໃຫຍ່ນີ້ຈັກໜ້ອຍດູແລ ກົກໃຫຍ່ນີ້ ເຕັມຊິກິນນີ້ ສອງກົກນີ້. ອັນນ້ຳຢູ່ໃນກະຖັງພຸ້ນເບິດແລ້ວບໍ່ຊະລະ? ຍັງ. ເອົາ ຈັ່ງວ່າກັນ. ດຽວບັດນີ້ເນາະ ຖົມແຫຼະພຽງໄປເນາະ. ຕົວນີ້ກໍມັນພຽງພໍດີເດ້ ເອົາດິນນີ້ຊະລົງໄປພຸ້ນເດີ ຕົວນີ້ຊະເຂົ້າມາພີ້ກໍໄດ້ ໄວ້ໃຫ້ມັນພຽງຕົວນີ້. ແປັບດຽວເນາະ. ໂດຍ ຖືວ່າໄວພີ່ນ້ອງເນາະ. ມື້ນີ້ອາດຈະກົບໄມ້ເບິດມື້ ມື້ອື່ນນີ້. ໂດຍ ອາດຈະກົບໄມ້ເບິດມື້ ສ້າງມື້ຮື ມື້ຮືອາດໄດ້ຂຶ້ນຕົວນີ້ ໃສ່ຢູ່ປະມານສີ່ໂຕເນາະ. ເອີຍ ບໍ່ແມ່ນ ສອງ ສີ່ ຫົກໂຕ ເພາະວ່າເຮົາເດີນຕົງ ເຮົາເດີນໄປພີ້ພີ່ນ້ອງ ວ່າບັນໄດປາຍຊິປາຍຂຶ້ນມາພີ້ເດ້. ໂດຍ ປາຍຂຶ້ນມາພີ້ ເຮືອນກໍຊິຫັນໜ້າອອກໄປທາງພຸ້ນແຫຼະ. ເວລາເຮົານອນກໍນອນປິ່ນຫົວຂຶ້ນເທິງຕາເວັນຕົກ ຕາເວັນອອກພີ້. ໂດຍ ຕ່າງກໍຊິເປັນໜ້າຕ່າງ ໜຶ່ງ ສອງ ສາມ ສາມບານ. ທາງນີ້ບໍ່ໃສ່ ທາງນີ້ປ່ອຍເລີຍ ຂ້າງຫຼັງບໍ່ໃສ່ໜ້າຕ່າງ ປິດເລີຍ ເປີດແຕ່ໃສ່ທາງນີ້ ບໍ່ໃສ່ແຫຼະທາງນີ້. ເພາະມັນຊິເດ້ເນາະ. ໂດຍ ຄັນໃສ່ນີ້ບໍ່ງາມເດ້ເນາະ. ໃສ່ມັນກໍຢ້ານຜີແຫຼະ. ມັນບໍ່ເຂົ້າກັນເດ້ເນາະ. ໂດຍ ໃສ່ຊິເບິ່ງຫຍັງຢູ່ພຸ້ນ. ປິດໄດ້ຊະ ທີ່ເອົາແຕ່ທາງຂ້າງພໍເນາະ ໜ້າຕ່າງນີ້. ໂດຍ ນ້ອງກົງໜ້າຂ້າງ ຂ້າງຫຼັງນີ້ບໍ່ເອົາພີ່ນ້ອງ ເອົາແຕ່ທາງຂ້າງພໍ ໜ້າກົງໜ້າຕ່າງ. ເອົາ ສຳລັບທາງລົງໜ້າຕ່າງອັນນີ້ກໍດຽວທາງບໍ່ຊຽງໜ້າຈະໄດ້ຈັດແຈງ ຊື້ມາສົມທົບໃຫ້ທາງນ້ອງເພິ່ນ. ອັນນີ້ກໍພີ່ນ້ອງເນາະ ເພາະວ່າອັນທາງເອື້ອຍເພິ່ນຝາກເງິນມາເພີ່ມອີກ ກໍຊິໄດ້ຈັດແຈງຕົວນີ້ແຫຼະ ຈົກຕົວນີ້ໃສ່ ດຽວຈຳນວນທີ່ເຫຼືອກໍແມ່ນເອົາໄວ້ສົມທົບຄ່າສ້າງ. ໂດຍ ເນາະ ຍັງຫຼາຍພີ່ນ້ອງເນາະ ຫຼັງຄົງຫຼັງຄາພວກນີ້ແຫຼະພີ່ນ້ອງ ຍັງຫຼາຍ ຍັງຂາດຫຼາຍຢ່າງ ໄມ້ພາຊະລາພວກນີ້ກໍ ໂອ້ຍເນາະ ຫຼາຍຕັບຢູ່ເດ້ນີ້ກະ 70-80 ແຜ່ນພຸ້ນບໍ່ຈັກ. ເອີຍ ເລກຫຍັງມື້ນີ້ອອກມື້ນີ້? ຈັກແລ້ວ. ຮະ? ບໍ່ຝັນຫຍັງ. ໂອ້ຍເນາະ ບໍ່ຝັນເລີຍຕັ້ງແຕ່ຍ້າຍມານີ້ເນາະ. ໂດຍ. ຫຼັບບໍ່ຝັນເລີຍ. ພາກັນອາບນ້ຳແລ້ວບໍ່ ທາງເມຍເຈົ້າ ນ້ອງພະລັກ? ຍັງ. ຍັງຢູ່ບໍ່? ພະລັກອາບແລ້ວ. ເມຍກໍອາບແຕ່ຕອນທ່ຽງແລ້ວລະ ລາວໄປຊັກເຄື່ອງແລ້ວກໍອາບແລ້ວ. ເອົາ ດຽວ ອັນເຄື່ອງຕວດອັນນັ້ນບໍ່ຍາກດອກ ບໍ່ຊຽງຊື້ມາໃຫ້ເດີ. ໂດຍ. ເຄີຍຕວດຢູ່ບໍ່? ບໍ່. ເມຍເຈົ້າເຄີຍຕວດຢູ່ບໍ່? ບໍ່ເຄີຍ. ບໍ່ເຄີຍຕວດຄັນຈັກເທື່ອບໍ່? ໂດຍ. ເອົາ ຊື້ມາແລ້ວກໍຕ້ອງແນະນຳອີກເດ້ ສາຍນີ້ເນາະ. ຕວດຄັນ ເພາະວ່າຍັງ ອັນນີ້ນັ້ນ ບໍ່ຊຽງແຕ່ກ່ອນໜ້ານີ້ເຄີຍຊື້ມາໃຫ້ນ້ອງປາເດ້. ໂດຍ. ນ້ອງປານີ້ ເຮືອນຂ້າງທາງນ້ອງອອນນີ້ ແຕ່ກ່ອນແຕ່ກີ້ນີ້. ໂດຍ. ວ່າລາວຮູ້ສຶກແບບຊີ້ແຫຼະ ອາການແບບຊີ້ແຫຼະ ພີ່ນ້ອງ FC ເພິ່ນໄດ້ວ່າໃຫ້ບໍ່ຊຽງນີ້ຊື້ໂຕຕວດຄັນມາໃຫ້ ວ່າເພິ່ນເປັນຫ່ວງເດ້ ໄດ້ຊື້ມາໃຫ້ມາຕວດແລ້ວກໍ ມັນກໍລະບໍ່ໄດ້ຂຶ້ນຂີດນະ. ແຕ່ເຮົາຮູ້ແລ້ວກໍໂອເຄ ແລ້ວກໍຊື້ຢາຄຸມກຳເນີດມາກິນບາດນີ້ເດີ. ໂດຍ. ຈັກໜ້ອຍວ່ານ້ອງພະລັກກອງກົ້ນເອົານ້ອງແລ້ວບາດນີ້ ຮັບນ້ອງໄດ້ ມັນກໍລຳບາກ. ໂອ້ຍ ແຕ່ຊ່ຳນີ້ກໍຍັງພໍແຮງແຫຼະເນາະ. ໂດຍ. ຢ່າງໜ້ອຍກໍໃຫ້ໃຫຍ່ຈັກ 3-4 ປີກ່ອນເນາະ. ໂດຍ. 4-5 ປີ. ອັນນີ້ແຫຼະພີ່ນ້ອງເພິ່ນເປັນຫ່ວງກໍຄືວ່າຄວາມລຳບາກນີ້ແຫຼະເນາະ. ໂດຍ. ບໍ່ແມ່ນວ່າເພິ່ນອັນນັ້ນໄດ໋ພີ່ນ້ອງເອີຍ ເຮົາກໍຮູ້ຢູ່ແລ້ວ. ມາເພີ່ມນີ້ຊ່ຳວ່າໜັກໂລດແຫຼະ. ນ້ອງຮັງກໍວ່າ ນ້ອງຮັງວ່າໃຫ້ລຳບາກແຕ່ຕອນນີ້ແຫຼະ. ເທື່ອໜ້າຫັ້ນສະບາຍແລ້ວ. ນັ້ນແຫຼະ ຍັງວ່າ ແຕ່ວ່າເຮົາກໍຕ້ອງເບິ່ງເຮົາເອງນຳໃດ໋. ໂດຍ. ເວົ້າແລ້ວຕ້ອງກິນຢາຄຸມກຳເນີດເນາະ. ບັດສ່ວນຫຼາຍບໍ່ໄດ້ຄ່ອຍກິນຢາຄຸມ. ໂດຍ. ຕອນນີ້ແຫຼະພີ່ນ້ອງ ລັກຢູ່ມື້ໃດກໍຍັງບໍ່ຮູ້ໄດ໋ນີ້ເນາະ. ຢາກຳເນີດ ຢາຫຍັງ? ຢາຄຸມຫັ້ນແຫຼະ. ໂດຍ. ຢາຄຸມຢານີ້ແຫຼະ ມາ ຊື້ມາກິນ. ໂດຍ. ກິນກໍຕ້ອງກິນໃຫ້ເປັນນີ້ແຫຼະ ບໍ່ກິນມົ້ວນີ້ບໍ່ໄດ້ແຫຼະ ທ້ອງຄືກັນໄດ໋ ອັນນີ້ກະ. ໂດຍ. ກິນຊຸມສີ່ຊຸມຫ້າ ກິນຄຶດແນວ ຄຶດແຕ່ຢາກກິນຢາກ ຍາມໃດກໍກິນກໍບໍ່ໄດ້ໄດ໋. ໂດຍ. ຖ້າກິນເປັນແຜງມັນບໍ່ຄືຢາພວກສຸກເສີນ ມັນກໍແຕກຕ່າງກັນຫຼາຍ. ບອກຊິເຮັດບັນໄດ. ແມ່ນ 30 ກ້ອນອ້າຍເອົາມານະ ເຫຼືອຢູ່ດອກ. ມັນແຕກແລ້ວກ້ອນໜຶ່ງ. ບໍ່ເປັນຫຍັງ ມັນເຫຼືອຫຼາຍຢູ່ດອກ ອ້າຍເຜື່ອມາຢູ່. ບັນໄດກໍຊິປະມານສອງຂັ້ນເທົ່ານັ້ນແຫຼະ. ໂດຍ. ສອງຫຼືສາມ ຊິໄດ້ຢູ່ສາມນີ້ແຫຼະ ຕາມເບິ່ງຄວາມສູງຄວາມຍາວເນາະ ເບິ່ງໜ້າເຮືອນອີກເທື່ອໜຶ່ງ ຂັ້ນບັນໄດກະ ໃນເຮືອນສູງເຮົາກໍຈັ່ງເຮັດສາມ ແລ້ວສອງ ເບິ່ງນຳກັນຕົວຈິງນຳກັນອີກເທື່ອໜຶ່ງ. ສູງແຫຼະເຮືອນ. ແຕ່ວ່າບັດເຮົາຖົມດິນແລ້ວນີ້ຊິຢູ່ເປັນວິແລ້ວນີ້ ແຕ່ວ່າຊຽງມັກເຮືອນສູງແບບຊີ້ໄດ໋ ເຜື່ອໄວ້ ຍັງຖົມອີກນີ້ເນາະ ເອົາດິນເຂົ້າມາຖົມພີ້ແລ້ວອະ. ໂດຍ. ຄັນມາດິນເຮົາຂຸດດິນເຂົ້າມາຖົມພີ້ກະ ມັນກະເຮືອນມັນສູງແລ້ວມັນຊິງາມບາດນີ້. ໂດຍ. ນ້ຳກະມັນບໍ່ຢູ່ເນາະ. ນ້ຳບໍ່ຢູ່ແລ້ວບໍ່ ນ້ຳ ບາດນີ້ກະ ຄັນວ່າເຮົາບໍ່ດິນຖົມນີ້ ນ້ຳໄຫຼເຂົ້າມານີ້ແລ້ວ. ໂດຍ. ປຽກແລ້ວວ່າເຮົາເອົາງ່າຍໆ ເອົາເຮືອນເຮົາສູງ. ໂດຍ. ນ້ຳມັນອອກໄປຕາມຂ້າງເລີຍ ຫຼັງຄົງຫຼັງຄາໄປ. ໂດຍ. ກໍອ້ອມນີ້ ນອນຢູ່ນີ້ອີກຫ້ອງໜຶ່ງຢູ່ນີ້ ກັ້ນຢູ່ນີ້ ສະບາຍເລີຍນີ້ພີ່ນ້ອງ. ອັນນີ້ກໍເປັນໝ່ອງນັ່ງຫຼິ້ນ ເອົາຕຽງມານັ່ງນີ້ ກິນເຂົ້າກິນນ້ຳຢູ່ນີ້. ໂດຍ. ກິນຢູ່ເທິງກໍໄດ້ 2 ຄູນ 2 ເນາະນະ ເຮືອນຫຼັງນີ້ນະ ຄັນຊິເວົ້າກະ. ໂດຍ. ທັງເທິງທັງລ່າງນີ້ແບບດຽວກັນເລີຍ ເອົາໄວ້ທາງດ່າງນຳຫັ້ນນະ. ອັນໂຊນຢູ່ທາງໜ້າທາງຂ້າງພີ້ກໍແມ່ນເອົາໄວ້ຕໍ່ກະເທີບ. ໂດຍ. ຕໍ່ເຊຍລົງໄປນະ ສາມຕົ້ນກໍໄດ້ ເອົາໄວ້ຫົດຫ້ອງນ້ຳຢູ່ແຈພຸ້ນເນາະ. ໂດຍ. ຂ້າງໜ້າພີ້ກໍຈອດໝ່ອງຈອດລົດຈອດລາງຈອດໂຮມເຈົ້າ. ໂດຍ. ຖືວ່າເໝາະສຸດແລ້ວລະ ຖືວ່າວາງແຜນໂອເຄລະ. ໂດຍ. ແລ້ວບໍ່ຊຽງຈຶ່ງວ່າຢາກໃຫ້ດຶງລົງມານີ້ ເພາະວ່າຢ້ານ ຄືຂະຫຍັບຂຶ້ນມາ ບັດຕອນນັ້ນມັນວ່າງເປົ່າເດ້. ໂດຍ. ແລ້ວມັນເຮົາຈັກຊິປູກຫຍັງຫັ້ນນະ ຄັນຊິເວົ້າກໍເລີຍເອົາໄວ້ປະມານແມັດ 50 ກໍຍັງພໍໄດ້ປູກໄດ້ຝັງຢູ່ ເລີຍເອົາໜ້າບ້ານເອົາໄວ້ ເຫັນບໍ່ ໜ້າບ້ານ ໂດຍ 5 ແມັດປາຍ ເບິ່ງມື້ເຊົ້ານີ້ເນາະ. ໂດຍ. ໜ້າບ້ານນີ້ເວລາມີງານມີຫຍັງ ຈອດລົດຈອດລາງນີ້ ມັນກະສະດວກສະບາຍ. ໂດຍ. ງ່າຍໆ ສະປູເຮືອນສະໄໝນີ້ນະ ເນັ້ນໜ້າບ້ານເອົາ. ໂດຍ. ຈັ່ງສະດວກສະບາຍເນາະ ປູກດອກໄມ້ງາມ. ຜູ້ເພິ່ນຈີນນະ ໄປ ຍ່າງໄປທັກທາຍເພິ່ນກ່ອນເນາະ ໄປເຮັດຢູ່ເຮັດກິນຊ່ອຍເພິ່ນກ່ອນບາດນີ້. ມາ ມາ ເດ້ ບາດນີ້ເນາະ. ມາ ມາ ສະບາຍດີ. ເອົາ ແກມຈັກໜ່ອຍແດ່ເດີເນາະ ຈັກເສັ້ນຈັກໃດນຳແດ່. ໄຟບໍ່ມອດ ເອີຍ ໄຟມັນບໍ່ລຸກຫັ້ນນະ. ໃສ່ອີກ. ເຈົ້າເກົ່າເຈົ້າເດີມບໍ່ນີ້? ຄືເກົ່າ. ເອີ ຄືຢູ່ຊະເນາະ. ຄັນເຈົ້າເກົ່ານີ້ຄັກຢູ່ດອກ. ອໍ ແຕ່ບໍ່ແມ່ນໃດ ເສຍຢ່າງດຽວ ຄິວເສື້ອຜ້າ. ເອົາເຈືອງເອົາໄຟພື້ນມາໃສ່ອີກ. ອັນວ່າເຈືອງປູນ ເອົາຫາແນວມາປົກໄວ້ເດີຫຼ້າເດີ. ໂດຍ. ເພາະວ່າມັນເປີດໄວ້ຢູ່ນະ ເອົາໄວ້ກໍ່ບັນໄດເຮົາ. ເປັນໄດ ເມຍເຈົ້າເຊົາໄຂ້ແລ້ວບໍ່? ໂດຍ. ບໍ່ໄດ້ທ້ອງບໍ່? ມື້ອື່ນວ່າຊິຊື້ແນວກວດຄັນມາໃຫ້ລາວຢູ່. ແມ່ນບໍ່? ວ່າທ້ອງເວີຍ. ເອົ້າເນາະ ລາວກໍ ບໍ່ ລາວໄຂ້ເດ້ ໄຂ້ນ້ອຍໄດ໋ ຢ້ານທ້ອງຫັ້ນນະ. ໄຂ້ກະປອກກະແປັກກວ່ານີ້ຄົນທ້ອງໄດ໋. ຂ້ອຍເລີຍຖາມລາວວ່າ ລູກເຈົ້ານ້ອງພະລັກນະ ເວລານອນນອນກອງກົ້ນຢູ່ບໍ່ວະ? ກອງກົ້ນນີ້ແມ່ນບໍ່? ກອງກົ້ນເອົານ້ອງເດ້. ໂອ້ ແມ່ນບໍ່? ຮຽບຮ້ອຍແລ້ວເດ້. ຈັກແລ້ວ ເຮົາກໍບໍ່ເຄີຍໄດ້ຍິນ. ບໍ່ ເລີຍຖາມລາວ ລາວ ເຈົ້ານອນກອງກົ້ນບໍ່ລະ ເຈົ້າເຫັນ? ບໍ່ ນອນປົກກະຕິ. ເອີ ເອົາ ປົກກະຕິ ຄັນກອງກົ້ນນີ້ຮຽບຮ້ອຍແລ້ວໄດ໋. ໂອ້ຍ ລູກຂ້ອຍຄືນອນກອງກົ້ນຢູ່. ຂ້ອຍແຫຼະຜູ້ໜຶ່ງ. ໂອ້ຍ ເຈົ້າຮູ້ຢູ່ແກ່ໃຈຢູ່ນະ ກອງຢູ່ໃດກໍກອງໂລດນັ້ນນະ ເນາະ. ກອງ ກໍຊິເວົ້ານີ້ຄືຂ້ອຍ ອັນລູກຄົນແລກນະ ຄືອັນທາງເອື້ອຍເປວນີ້ ຢູ່ເທບ ຢູ່ກຸງໄທເດ້ ເຮັດງານຢູ່ວຽກນະ ວຽກຢູ່ພຸ້ນນະ ກອງກົ້ນເອົານ້ອງເວົ້າ ໝໍນະເວົ້າ. ກອງກົ້ນແມ່ນເອົານ້ອງ. ກອງຕື່ນມາແລ້ວກອງກອບລອບຢູ່ ແມ່ນຫຍັງນີ້ ນອນດຶກແທ້ນີ້ວະ. ໄດ້ຫຼຸດອອກມາແລ້ວ. ໂອ້ຍ ໄຂ່ດຶງ. ເອີ ໂອ້ຍເນາະ ເອົາ ຈີ້ໆເນາະ. ສຸກແລ້ວ. ໃຫ້ມັນເຢັນກ່ອນ ມັນໄໝ້ຫຼາຍມັນບໍ່ໄດ້ ມັນກອບໄດ໋. ມັນກອບ ມັນຄື ເຮົາຂີ້ໂພດມັນນະເນາະ. ອັນນ່າ ແຈ່ວຜົງມາຄືເກົ່າເຈືອງ. ໂດຍ. ແຈ່ວອັນເຈົ້າເອົາມາມື້ນັ້ນແຫຼະລະ. ແຈ່ວບາບ້ຳ. ແຈ່ວບາເບິ່ມບໍ່? ແຈ່ວບາເບິ່ມບໍ່? ບາບ້ຳບໍ່? ບໍ່ ປ່ຽນຊື່ຊະ. ເຂົ້າບໍ່ໄດ້ໜຶ້ງຊ້ຳເຂົ້າ. ບໍ່ ບໍ່ເອົາເຂົ້າລະ ເພິ່ນມັກນັ້ນນີ້ຊິດອກ. ຊຸກແລ້ວບໍ່? ຊຸກ ບໍ່ຍັງ. ນີ້ຕົວນີ້ ເອີ ກ່ອນຕີເນາະ ມານັ່ງພັບເຂົ້າໄວ້ຊື່. ດຽວເພິ່ນກໍເປັນຕາຢ້ານນີ້ເນາະ. ໂອ້ ກ້າຈັບຢູ່ບໍ່ນີ້? ເອີ ມັນຄະລຳແລ້ວໃສ່. ໂອ້ ຜ່ານຫຼາຍສັງວຽນນີ້ໄດ໋. ສອງສາມມື້ນີ້ກໍເອົາຢູ່ຕຽງຫຍັງກໍຊິເວົ້າບໍ່ແຊະບີບີ. ໃສ່ໝໍ້ໜຶ່ງມັນຄະລຳ. ເອົາ ໄດ້ແລ້ວຮະ ດຽວຈັ່ງໃສ່ຢູ່ນີ້ເລີຍ. ເອີ ໄປຊະເນາະ ດຽວໄປຕໍ່ກັນພີ່ນ້ອງເນາະ. ດຽວຄລິບນີ້ທາງບໍ່ຊຽງລາພີ່ລານ້ອງກ່ອນເນາະ ເພາະວ່າເຮົາມາເບິ່ງມາພູດຄຸຍໜ້າງານນຳກັນນີ້ແຫຼະພີ່ນ້ອງ. ຊ່ວງຄ່ອຍຄ່ຳລົງແລງຢູ່ນຳກັນຈົນຄ່ຳຈົນມືດ ແລະມື້ອື່ນກໍມາເບິ່ງນຳກັນອີກເນາະພີ່ນ້ອງ. ແລ້ວກໍຈັ່ງໄປເດີນທາງເຮັດວຽກເຮັດງານ ບັດນີ້ພີ່ນ້ອງວ່າຊິໄປທາງໃດແດ່ເນາະ. ດຽວປຶກສາທີມງານນຳກັນກ່ອນເນາະ. ໄປເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ກິນໜັງເຄັມຫ້ວຍໆມາແລ້ວບັດນີ້ພີ່ນ້ອງເນາະ. ໂອ້ຍ ເອົາ ຮັບຮອງແລ້ວ ແຂ້ວເຈົ້ານີ້ບິນແນ່ນອນລະ. ບໍ່ຫຼຸດໄປເຫຼັ້ມໃດກໍເຫຼັ້ມໜຶ່ງແລ້ວພີ່ນ້ອງເນາະ. ເອີ ຫອມໄດ໋ພີ່ນ້ອງເນາະ. ໂອ້ຍ ໄປ ເວົ້າແລ້ວກໍຢາກຊິມຢາກລອງໄດ໋ພີ່ນ້ອງເນາະ. ໄປເນາະ ບາຍບາຍເດີພີ່ນ້ອງເດີເນາະ. ກິນແລ້ວ. ສະບາຍດີ.